ກິນເຂົ້າຕົ້ມພີ່ນ້ອງ ກິນຂີ້ຕົ້ມ. ມື້ນີ້ກິນເຂົ້າຕົ້ມໄປກ່ອນເນາະ ມື້ອື່ນຈັ່ງຊິກິນແກງເຫັດວ່າຊັ້ນ. ມື້ອື່ນຍັງຊິກິນແກງເຫັດເຜາະວ່າຊັ້ນ. ແມ່ໃຫຍ່ທຸມຊິແກງ ຊິສະໜັດໂລດ. ມັນເຂົ້າໄດ້ມາໄດ້ລະພີ່ນ້ອງ ມັນເຂົ້າບໍ່ໄດ້ກໍບໍ່ໄດ້ກິນຄືເກົ່າ. ເຫັນແຕ່ເຂົາກິນຍົວະແມ່ໃຫຍ່ທຸມເນາະ ແມ່ໃຫຍ່ທຸມກໍຢາກ ຢາກ. ເອົ້າ ເຖິງທີ່ແມ່ໃຫຍ່ທຸມແລ້ວມື້ອື່ນນີ້ ຄັນວ່າເຂົາໄດ້ມາ ເຂົາກໍຊິໄດ້ກິນຄືກັນ. ບາງຄົນກໍວ່າ ຄືບໍ່ເຫັນເວົ້າພື້ນຜົວແດ່ເດນີ້. ເວົ້າກໍມັນທັນຮອດຍາມເວົ້າ. ເອົາເລື່ອງໃໝ່ໄປກ່ອນ ເລື່ອງຜົວນີ້ຍັງຫຼາຍຢູ່ດອກ ຊິເວົ້າໃຫ້ຟັງພີ່ນ້ອງ. ຊິເວົ້າຈົນຕົ້ນຈົນຈົບພຸ້ນແຫຼະ ແຕ່ຕົ້ນຮອດປາຍເດີ. ເວົ້າໃຫ້ຟັງບໍ່ໄດ້ດອກ ເວົ້າໃຫ້ຟັງມີໃຜເບິ່ງເນາະ. ມີແຕ່ບໍ່ເຫັນເຂົາຈັກຄົນ ເຫັນແຕ່ຄົນອື່ນ. ເວົ້າເລື່ອງຫຍັງກໍແລ້ວ ເວົ້າອີ່ຫຍັງກໍແລ້ວ ແຕ່ບໍ່ມີຄົນເບິ່ງລາວ. ແມ່ໃຫຍ່ທຸມເຮັດຜິດກົດແຮງລະ ນ້ອງເອີຍ ເພິ່ນກໍເລີຍສັ່ງແມ່ໃຫຍ່ທຸມບາດນີ້. AI ເພິ່ນປິດແມ່ໃຫຍ່ທຸມ ບໍ່ເຄີຍເຫັນເນາະ. ປິດຄັກປິດແນ່. ຕົ້ມເຂົ້າຕົ້ມໃສ່ໝູສັບ. ກິນໄປຕິເນາະພີ່ນ້ອງເນາະ. ບ້ານເຮົາກິນບໍ່ໄດ້ຈັກຊີ້ ບ້ານເຮົານີ້ ຜັດຜັກບົ້ງໄຟແດງ ກໍກິນກັບເຂົ້າຕົ້ມ ກໍອີ່ມຍ້ອນ. ບ້ານເຮົາບໍ່ວ່າ ມາແຕ່ງກິນອີກ. ນີ້ ເບິດຖ້ວຍໜຶ່ງນະ ຄາວດຽວ. ມັນຄົນກິນແຊບບໍ່ຍາກເນາະ. ອັນຄົນແນວກິນບໍ່ແຊບຕິ ສອງສາມມື້ກໍຄໍງຶກຄໍແງນ. ຄືເຫັນເອື້ອຍຜູ້ລາວເປັນເນາະ ລາວກິນເຂົ້າບໍ່ໄດ້ພີ່ນ້ອງເອີຍ ແຕ່ອີ່ຕົນ. ໂອ້ ມັນກິນຈັ່ງໃດກໍກິນບໍ່ໄດ້ ມັນຊິກິນອີ່ຫຍັງຍົວະແລ້ວ ລາວກໍບໍ່ຢາກ. ຈັ່ງຊັ້ນແຫຼະ ຍັງວ່າ ຄົນເຮົາຄັນກິນໄດ້ ຍາມກິນໄດ້ກິນ ຢາກອີ່ສັງກໍຊື້ກິນໂລດ. ບັດຍາມກິນບໍ່ໄດ້ ອັນທີ່ເຫັນອີ່ສັງໂດນໜ້າດົວຕາກໍກິນບໍ່ໄດ້ ບໍ່ຢາກ. ບາງຄົນກໍຢາກຢູ່ ແຕ່ກິນລົງບໍ່ໄດ້ ກະເພາະເຮົາບໍ່ຮັບເນາະ. ນ້ຳລາຍເຈົ້າກໍບໍ່ມີ ກະເພາະກໍບໍ່ຮັບ ກໍບໍ່ຢາກອີ່ຫຍັງ. ຊິມີອີ່ຫຍັງເຮົາຄົນເຮົາ ມັນຂາດເຂົ້າຖືວ່າເບິດໂລດຕິ. ວ່າຍາມກິນໄດ້ກິນ ຢ່າໄປຂີ້ຖີ່ເຈົ້າຂອງ. ແຕ່ກ່ອນແມ່ໃຫຍ່ທຸມນັ້ນກໍເຄີຍຢູ່ ເຄີຍຂີ້ຖີ່ເຈົ້າຂອງຢູ່. ມາຄິດໄປແລ້ວ ອາຍຸ 40-50 ລະ ມັນຊິຂີ້ຖີ່ຫຍັງຫວາ ຢາກອີ່ຫຍັງກໍກິນໂລດ. ມີນົມມີຫຍັງ ມີອັນນັ້ນອັນນີ້ ແນວໃດເຮົາຢາກເຮົາກໍຊື້ກິນ. ກິນແດ່ເກັບນຳ ແມ່ນບໍ່ ເຈົ້າວ່າ? ມີແຕ່ເກັບ ເກັບ ຈັກຍາມໃດຊິໄດ້ກິນເນາະ. ມີແຕ່ເກັບ ບາງເທື່ອບໍ່ມີໂອກາດກິນ ແມ່ນບໍ່ ເຈົ້າວ່າ?